ສະບາຍດີເດີພໍ່ແມ່ພີ່ນ້ອງເດີ ມາກັບບ່າວສັກເດີ. ມື້ນີ້ກັນມາເຮັດເຝີ ເຮັດເຝີໃສ່ກະດູກຂ້າງງົວເນາະ. ບໍ່ໄດ້ໃສ່ລູກຊີ້ນນະ ບໍ່ມັກລູກຊີ້ນປານໃດ. ເຝີກະດູກຂ້າງງົວ ຕົ້ມກໍຈົນຊິເປື່ອຍພຸ້ນແຫຼະ. ຕົ້ມດົນເຕີບແລ້ວ ຕົ້ມນະ 9 ຊົ່ວໂມງພຸ້ນແຫຼະ. ເຫັນບໍ່ ກະດູກມັນຈົນອອກມາເລີຍນະ ມັນຈົນເຫັນກະດູກອອກມາເລີຍນະ. ບໍ່ໄດ້ກິນເຂົ້າເຊົ້າຢູ່ນັ້ນ ດຽວກໍປະມານ 12 ໂມງແລ້ວ ຢາກສົດນ້ຳຄັກໆເນາະ. ເຄື່ອງປຸງກໍມີນັ້ນ ເອົາກະທຽມລົງໄປນັ້ນນະ ເອົາໄປຂົ້ວນະ ຂົ້ວກະທຽມເປັນຫົວໂລດ ໃຫ້ມັນຫອມ. ກໍມີນັ້ນນະ ມີດອກໄມ້ຫຍັງ ດອກມັນເປັນແບບກາດາວຫັ້ນນະ ກໍລືມຊື່ແລ້ວນະ. ກໍມີນັ້ນນະ ມີແບບທ່ອນໄມ້ຫຍັງ ກໍລືມຊື່ ບ່າວສັກກໍລືມຊື່ແລ້ວ ກໍເປັນຂອງໃສ່ເຝີຫັ້ນນະ. ແລ້ວກໍມີນັ້ນນະ ມີຫຍັງກ່ອນນັ້ນ white pepper white pepper ມັນກໍເປັນຈັ່ງຊີ້ແຫຼະ ເອົາໄປໃສ່ໃນຖົງນີ້ນະ ມີ white pepper ນຳຢູ່ ກັບມັນມີຜັກຫອມຫົວໃຫຍ່ ເອົາໄປຂົ້ວມັນໃໝ່ ທຳມະດາກໍເອົາໄປປີ້ງຫັ້ນແຫຼະ ບໍ່ມີເຕົາເດ້ ແຕ່ຢາກໃຫ້ມັນຫອມ. ບໍ່ໄດ້ໃສ່ລູກຊີ້ນເດ້ ລູກຊີ້ນຢູ່ນີ້ບໍ່ມັກປານໃດ. ແລ້ວກໍມີຖົ່ວງອກ ມີບັກນາວ ມີຜັກຫອມ. ລູກຊີ້ນຢູ່ນີ້ບໍ່ມັກປານໃດ ລູກຊີ້ນ ບໍ່ແມ່ນລູກຊີ້ນເອັນນະ ເສັ້ນກໍຊື້ມາເປັນຈັ່ງຊີ້ລະ ເສັ້ນຊື້ມາແລ້ວເອົາມາແຊ່ນ້ຳ. ອັນສ່ວນຫຼາຍຢູ່ເມືອງລາວນີ້ ຢູ່ເມືອງລາວນີ້ບໍ່ໄດ້ສູ້ເຫັນເສັ້ນນັ້ນນະ ຄືແບບຮ້ານອາຫານນຳກັນ ເຂົາບໍ່ມັກໃສ່ເສັ້ນ ບໍ່ຮູ້ຈັກເປັນຫຍັງ. ອັນສ່ວນຫຼາຍເຂົາໃສ່ເສັ້ນແບບເສັ້ນນ້ອຍໆ ຄືແບບເສັ້ນເຂົ້າປຽກນີ້ ແຕ່ວ່າຄ້າຍແບບເສັ້ນເຂົ້າປຽກນີ້. ເນື້ອທຳມະດາມັນກໍມີເສັ້ນຢູ່ ບ່າວສັກໄປຊື້ມາ ມັນເປັນເສັ້ນແຫ້ງ ແລ້ວມາແຊ່ນ້ຳເນາະ. ສະເພາະໄປກິນຢູ່ຮ້ານໃດກໍ ອີ່ຫຼີບໍ່ໄດ້ສູ້ເຫັນເທື່ອນະ ສ່ວນແບບສ່ວນໜ້ອຍຂະໜາດນະ ແບບບໍ່ເຫັນ. ຂອງປຸງກໍມີແຕ່ໃສ່ແຕ່ນັ້ນນະ ໃສ່ນ້ຳມັນຫອຍໜ້ອຍໜຶ່ງ ໃສ່ເກືອ ໃສ່ແປ້ງນົວ ແລ້ວກໍແລ້ວ. ຕົ້ມໃສ່ຮາກອັນນັ້ນນະ ຮາກຜັກຫອມປ້ອມ ລອງຊິມເບິ່ງເປັນອັນ ໂອ້ ແຊບ ແຊບ ນົວ. ເຮັດເອົາເອງມັນກໍງ່າຍນະ ເຮັດເຝີ. ສ່ວນຫຼາຍນັ້ນນະ ເປັນຊີ້ນເປັນຫຍັງມັນຢາກຫຍາບ ຕ້ອງໄດ້ຕົ້ມມັນຢາກດົນໆ ໜ້ອຍໜຶ່ງ. ຕົ້ມໃຫ້ມັນດົນໜ້ອຍໜຶ່ງກ່ອນ. ໃສ່ແຕ່ກະດູກຂ້າງນະ ຊີ້ນກໍບໍ່ສູ້ມັກກິນປານໃດດອກອີ່ຫຼີ. ຍ່າງອອກໄປມື້ເຊົ້ານີ້ກັນ ໝາກໍຍ່າງຕາມກົ້ນນະ ໝາເຈົ້າຂອງເຮືອນຍ່າງຕາມກົ້ນ ຈົນໄປຮອດໄຟແດງນີ້ ຄິດວ່າມັນເສຍ. ກັບມາຄືນລະບໍ່ເຫັນມັນ ບ່າວສັກກໍເລີຍໄປຊອກ ມັນກໍຢູ່ເຮືອນນີ້ແຫຼະ ໄປຂີ່ລົດໄປຫາເລາະຊອກ ເຈົ້າຂອງເຮືອນວ່າເຫັນແລ້ວ ມັນຢູ່ເຮືອນ. ມັນຕິດນະ ໄປໃສກັນ ໄປໃສກໍຕາມ ໄປໃສກໍຕາມມາເລີຍ ຍ່າງໄປຈົນຮອດໄຟແດງພຸ້ນນະ. ຄລິບນີ້ກໍຊິເປັນຄລິບທີສອງ ພວກພີ່ນ້ອງກໍມາກັນກົດອັນນ່າ Subscribe ໃຫ້ກຳລັງໃຈບ່າວສັກແດ່ເດີ ເພາະວ່າບ່າວສັກກໍເລີ່ມຕົ້ນໃໝ່ເດ້. ເພາະວ່າ YouTube ມັນ ອາລັດໃຈດີ ເພິ່ນກໍຕັ້ງໃໝ່ເບິດ ແບບລຶບອອກເບິດນັ້ນນະ ເປັນ YouTube ຫຍັງລຶບອອກເບິດນະ ເພາະວ່າຕັ້ງແຕ່ເກົ່ານັ້ນ ຈັກມັນຄາຫຍັງ ຄືແບບຄາໂທລະສັບນຳເບີ ຄືຈັ່ງໃດ ມັນແບບກໍໆແກກໆ ພະຍາຍາມແປງປະມານ 5 ເດືອນກໍຍັງບໍ່ແລ້ວເລີຍ. ກໍເລີຍໄປໃສ່ຊິມໃໝ່ເດີ ເບິ່ງມັນຊິເປັນອັນໃດ. ອັນເພິ່ນເຮັດມື້ວານວ່າໄດ້ແລ້ວ ມັນເຂົ້າແລ້ວເດ້ເນາະ ເອີ ໄດ້ແລ້ວ. ກໍໄດ້ກໍແບບໂອເຄເລີຍ. ບ່າວສັກກໍຕັ້ງໃຈເຮັດຢູ່ ເຮັດແບບ ໂອ້ ແບບບາງເທື່ອກໍແບບນ້ອຍໃຈນະ ບໍ່ມີກຳລັງໃຈນະ ຢາກໄປຖ່າຍວິດີໂອລົງແຕ່ລະມື້ກໍສອງຄລິບ ສາມຄລິບ ຖ້າມີເວລາກໍລໍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເຫັນ. ຄັນຍັງເຫຼືອຫຼາຍຄົນຢູ່ ຖືກສົ່ງມານີ້ແບບຫຼາຍ ຫຼາຍຂະໜາດ ເພາະວ່າມາເປັນຊຸດເປັນຊຸດເດ້. ອັນສ່ວນຫຼາຍກໍມາຢູ່ແຖວໆອັນນັ້ນ ບ້ານໂນນສະອາດນີ້ແຫຼະ ໃກ້ໆແຖວບ່າວສັກນີ້ແຫຼະ. ຫຼາຍຄົນກໍຖືກສົ່ງມາຢູ່ແຖວນີ້ ເພາະວ່າສູນມັນກໍຢູ່ນັ້ນນະ ດົງບັກຄາຍເດ້ ສູນດົງບັກຄາຍ ກໍບໍ່ໄກຈາກນີ້ ຂີ່ລົດກໍປະມານ 7 ນາທີນີ້ແຫຼະ ອອກຈາກສູນມານີ້. ຈັກໜ້ອຍກໍຊິມີອີກຊຸດໜຶ່ງເຂົ້າມາອີກນະ ຄືຊິເປັນອາທິດນີ້ແຫຼະ ກະວ່າຄືຊິແມ່ນອາທິດນີ້ແຫຼະ. ໂອ້ ເຝີນີ້ກໍນົວຂະໜາດນະ. ຄືວ່າບ່າວສັກກໍເຮົາມາຕັ້ງໃໝ່ ຕົວນີ້ເປັນແບບຕັ້ງໃໝ່ນະ ແບບລຶບບໍ່ເບິດ ເປັນຄລິບເກົ່າຫຍັງອອກຈົນເບິດນະ. ກໍຊິວ່າແບບກໍເສຍເວລາຂະໜາດ ເສຍເວລາໄປປະມານ 5 ເດືອນ 6 ເດືອນພຸ້ນນະ ເສຍເວລາ. ຫຼາຍຄົນກໍເປັນຈັ່ງຊັ້ນເດ້ ຖ້າແບບມັນອັນນັ້ນນະ ທີ່ອອກທີ່ຢູ່ ຖ້າມັນບໍ່ຖືກກັນ ມີສອງສາມທີ່ຢູ່ ສອງສາມໂທລະສັບ ເປັນອີເມວ ຕ້ອງໄດ້ເຮັດຢູທູບນີ້ກໍຕ້ອງໄດ້ປ່ຽນເບິດລະ ມັນຕ້ອງໄດ້ຕົງກັນ ມັນຕ້ອງໄດ້ແມັດນະ. ຖ້າບໍ່ແມັດຕົວໃດຕົວໜຶ່ງ ມັນບໍ່ໄດ້ເລີຍນະ. ບັດຮອດຍາມຊິໄດ້ເງິນແບບມັນບໍ່ຜ່ານ ມັນຄາແຕ່ຕົວດຽວນະ ມັນບໍ່ຜ່ານ. ເຂົ້າມາແລ້ວກົດໄລກົດແຊໃຫ້ບ່າວສັກ ບ່າວສັກກໍຂໍຂອບໃຈຫຼາຍໆ. ຕົ້ມກະດູກໃຫ້ມັນເປື່ອຍກ່ອນ ຕົ້ມດົນແລ້ວ ຕົ້ມປະມານເຂົ້າຊົ່ວໂມງໜຶ່ງພຸ້ນແຫຼະ. ອັນບໍ່ໄດ້ໃສ່ຊີ້ນນະ ຊິກິນຈັ່ງຊີ້ນະ ບໍ່ມັກປານໃດ ລູກຊີ້ນກໍບໍ່ມັກປານໃດ ລູກຊີ້ນ. ມັນບໍ່ຄືລູກຊີ້ນຢູ່ພຸ້ນນະ ລູກຊີ້ນຢູ່ນີ້ເຂົາແບບເຂົາເຮັດເອົາເອງນະ ມັນແບບຈັກຈັ່ງໃດ ມັນບໍ່ແມ່ນຄ້າຍໆແບບລູກຊີ້ນເອັນ ມັນບໍ່ແມ່ນ. ເບິ່ງມື້ນີ້ກໍເຊົາເສັ້ນໄປລວກນະ ຫິວເຂົ້າແລ້ວ ຕ້ອງຊິໄດ້ໃສ່ຫຼາຍໆໜ້ອຍໜຶ່ງເລີຍນະ ໃສ່ຈັ່ງຊີ້ໂລດນະ ແບບຫິວເຂົ້າຂະໜາດນະ ເຊົາລົງໄປລວກ ລວກໃສ່ນີ້ນະ. ເຮັດກິນເອງກໍແບບ ກິນແບບງ່າຍໆ ມັນກໍແຊບ ເຮັດກິນເຝີ ເປັນເຂົ້າປຽກນີ້ມັກ ໝໍ້ຕົວດຽວເດ້ ລວກຈັ່ງຊີ້ໂລດ ໝໍ້ຕົວດຽວ. ຕົວນີ້ກໍຊ່ຳຖ້ວຍໃຫຍ່ພຸ້ນແຫຼະກິນ ເສັ້ນແບບນີ້ແຫຼະແຊບນີ້ ເສັ້ນ ສ່ວນຫຼາຍກິນຢູ່ແຖວ ຢູ່ເມືອງອາເມລິກາກໍມີແຕ່ມັກກິນເສັ້ນຈັ່ງຊີ້ແຫຼະ. ຄັນມາຮອດນີ້ກັນ ເຂົາຂາຍເຝີ ຂາຍເຂົ້າປຽກແບບເສັ້ນກໍຄືກັນເບິດນະ ເສັ້ນກໍຄືກັນເບິດ. ຈັ່ງຊີ້ແຫຼະ ກິນແບບງ່າຍໆນະ. ນ້ຳນີ້ກໍນົວຂະໜາດນັ້ນ ນ້ຳນະ ມີແຕ່ໃສ່ແຕ່ເກືອ ໃສ່ເກືອໜ້ອຍໜຶ່ງ ໃສ່ເກືອໜ້ອຍໜຶ່ງ ໃສ່ອັນນັ້ນນະ ນ້ຳມັນຮອຍຊິງຊອດ ແປ້ງນົວແລ້ວນະ ແບບຫອມເລີຍນະນີ້. ກໍຊິໄດ້ຢູ່ສອງຖ້ວຍ ຊິກິນກັບໝູ່ ກິນກັບຫຼວນນະ ເພິ່ນຍັງເອົາລົດໄປແປງນະ ຖ້າເພິ່ນມາເພິ່ນຈຶ່ງເຮັດໃຫ້ເພິ່ນກິນ ໄດ້ກໍປະມານສອງຖ້ວຍ ສອງຖ້ວຍນີ້ແຫຼະ. ວ່າຊິໄປຊື້ອັນນັ້ນຢູ່ ຊື້ອັນນັ້ນແບບມັນນະ ເອີ້ນຫຍັງໂຕນັ້ນນະ ມັນເປັນຄືແບບເປັນເອັນເປັນຫຍັງມັນຫັ້ນນະ ແບບເຂົາຕົ້ມເປື່ອຍໆແລ້ວລະ ຮ້ານເຮົາກໍບໍ່ເປີດຈ້ອຍ. ສ່ວນຫຼາຍກໍເປີດ ມີແຕ່ຕອນແລງເປີດນະ. ມີແຕ່ເຝີບ່າວສັກເຮັດກໍເປັນຈັ່ງຊີ້ແຫຼະ ກໍຄືກັນນະ ແບບຄືກັນເລີຍນະ. ເຮັດບໍ່ໄດ້ຍາກເດ້ ສ່ວນຫຼາຍມັນໃຊ້ເວລາເຮັດກັບອັນນະ ເຮັດຊີ້ນ ເພາະວ່າຊີ້ນຢູ່ນີ້ມັນຢາກຍາກເດ້. ເບິ່ງໝົດ ເຊົາໄປນັ່ງກິນຢູ່ໃນໂຕະກ່ອນ. ນີ້ ບ່າວສັກກໍຕຽມພ້ອມເບິດຄູ່ແນວລະ ມີແຕ່ຊິປຸງໜ້ອຍໜຶ່ງນະ ປຸງໜ້ອຍໜຶ່ງ ມີຖົ່ວງອກ ມີຜັກ ມີບັກນາວນະ. ໂຕນີ້ກໍເປັນນ້ຳສົ້ມ ເປັນນ້ຳສົ້ມ ຊິກັດບັກພິກບັກຖົ່ວໃສ່ນຳ ນ້ຳປາໃສ່ກໍໄດ້. ບ່າວສັກມັກສົ້ມໆ ຫວານໆ ແນວນີ້ ໃສ່ນ້ຳຕານນຳໜຶ່ງ. ມັກໃສ່ນ້ຳຕານ ໂອ້ ກໍຍັງວ່າຍາກເລີຍ ເຮັດຢູທູບ ເຮັດແບບມັນ ເຮັດແບບຈົນແລ້ວນະ ແບບໃຊ້ເວລາດົນນະ ສຸດທ້າຍມາກໍຍັງບໍ່ຜ່ານ ບໍ່ຜ່ານ ເພາະວ່າທີ່ຢູ່ມັນບໍ່ຄືກັນນີ້. ຄືວ່າມືດເດ້ ມັນໃສ່ພິກໄທນຳໜ້ອຍໜຶ່ງ ໃສ່ພິກໄທໜ້ອຍໜຶ່ງ. ມາເດີ ມາກິນນຳກັນເດີ ພໍ່ແມ່ພີ່ນ້ອງເດີ ມາກິນນຳກັນເດີ. ເບິ່ງຊິນະ ຕັ້ງກ້ອງກ່ອນບາດນີ້ ຕັ້ງກ້ອງ. ເດີ ນັ່ງກິນນຳກັນບາດນີ້. ບາງມື້ກໍຈົນແບບເບິດກຳລັງໃຈເລີຍນະ ເບິດກຳລັງໃຈເລີຍ. ໂອ້ ໃສ່ເສັ້ນຫຼາຍເທື່ອນະ ຫິວເຂົ້າເນາະ ມີບັກນາວໃສ່ນຳອີກນະ. ເຮັດມາດົນກໍແບບເບິດກຳລັງໃຈ ເບິດກຳລັງໃຈ. ເບິ່ງເຫັນບໍ່? ກ້ອງນີ້ສູງກວ່າກ້ອງ ຊິເບິ່ງ. ໂອ້ ແຊບໆ ແບບນົວຂະໜາດນັ້ນ ມັນຫອມນຳອີກນະ. ຈັ່ງຊີ້ລະ ເຮັດກິນເອງມັນແບບ ລົດຊາດມັນແບບໃດພຸ້ນນະ ປຸງກໍແບບ ມັກແບບສະໄຕແບບນັ້ນນະ ເຮັດກິນແບບຄືໄທ ຄືກ໋ວຍຕຽວນະ. ກາດບັກພິກໃສ່ນຳ. ໂອ້ ເຜັດເບີ. ໂອ້ ເຜັດຫຼາຍ. ແຊບ ແຊບ ແຊບ. ບີບມະນາວໃສ່ໜ້ອຍໜຶ່ງ. ກັນໂອເຄເດີ ພໍ່ແມ່ພີ່ນ້ອງເຂົ້າມາກັນ ກົດໄລກົດແຊໃຫ້ບ່າວສັກແດ່ ກົດ Subscribe ບ່າວສັກແດ່ ເພາະວ່າບ່າວສັກນັ້ນ ຕັ້ງເບິດທຸກສິ່ງທຸກຢ່າງໃໝ່ເດ້ບັດນີ້ ແບບເລີ່ມຕົ້ນໃໝ່ເດ້. Subscribe ຢ່າງຂີ້ລ້າຍກໍໄດ້ຮອດພັນພຸ້ນນະ ມັນຈັ່ງຕັ້ງມີລາຍໄດ້ເດ້. ບ່າວສັກກໍຂໍຂອບໃຈຫຼາຍໆເດີ FC ທີ່ຊ່ວຍ support ບ່າວສັກທຸກຄົນ ແບບ FC ແບບທົ່ວໂລກ ບ່າວສັກນີ້ຂໍຂອບໃຈຫຼາຍໆເດີ ແລ້ວກໍກົດໄລກົດແຊບ່າວສັກນີ້ ຂອບໃຈຫຼາຍ.